ເກີນຫາວຽງຈັນເຈົ້າ. ຕອນນີ້ຮອດປາກທາງ ຕອນນີ້ຮອດປາກທາງ ຈະພາພີ່ນ້ອງເດີນທາງຈາກເມືອງທຸລະຄົມ ຈົນຮອດສົ້ນຂົວມິດຕະພາບນັ້ນເຈົ້າ. ຕິດຕາມກັນເປັນຈັ່ງໃດເນາະ. ພາບບັນຍາກາດຍາມແລງ ຈາກຈຸດໜຶ່ງຂອງເມືອງທຸລະຄົມຮອດຂົວມິດຕະພາບເມືອງຫາດຊາຍຟອງ. ຕອນນີ້ຄ້າຍຄ່ຳຍາມແລງ ຝົນໃກ້ຈະຕົກ ຝົນຕົກ. ຕອນນີ້ເຂດບ້ານພະໂຄ ຝົນຕົກເຊົາແລ້ວ ຝົນພາກັນຕົກເຊົາ. ໂອ້ ຕໍ່ນາແພງເຈົ້າ ຕໍ່ນາແພງ. ບັນຍາກາດຍາມແລງ ເຂດບ້ານນາແພງ ບ້ານນາແພງຕອນນີ້ ຈາກນາແພງສູ່ນະຄອນຫຼວງ. ຊ່ວງຍາມຝົນ ຫົນທາງບໍ່ຄ່ອຍດີປານໃດເນາະ. ຈຸດນີ້ທາງຈະເພພັງ ໄດ້ຄອຍລະມັດລະວັງເນາະພີ່ນ້ອງເນາະ. ຜູ້ໃດເດີນທາງກາຍໄປກາຍມາ ລະມັດລະວັງເດີ ຈຸດນີ້ເດີ ຂຸມເລິກເຈົ້າພີ່ນ້ອງ. ຝົນຫາກະຕົກເຊົາ ທີນີ້ຝົນຫາຕົກເຊົາ ຫົນທາງປຽກ. ເບິ່ງຊົງນີ້ຄືຊິແຮງສົມຄວນ ແຮງສົມຄວນ. ຜູ້ສາວກໍງາມ ຊື່ສຽງດັງກ້ອງລືນາມ. ປ້ຳນ້ຳມັນກໍມີຂາຍ ມີຂາຍແລ້ວ ນ້ຳມັນມີຂາຍແລ້ວ ບໍ່ຕ້ອງຢ້ານເນາະ ຊ່ວງນີ້. ນີ້ເຂດບ້ານດົງ ຮອດບ້ານດົງແລ້ວ ບ້ານດົງ ເມືອງທຸລະຄົມ ແຂວງວຽງຈັນ. ສຸດບ້ານນີ້ກໍຄືຕໍ່ໃສ່ບ້ານກຸດສົມບາດ ກໍຄືນະຄອນຫຼວງວຽງຈັນຕໍ່ຈາກ. ເຂດນີ້ທີ່ຜ່ານມາມີດ່ານກວດໂຄວິດເນາະ ເຂດນີ້ເນາະ ເຂດບ້ານດົງເຊື່ອມຕໍ່ກຸດສົມບາດ ດຽວນີ້ບໍ່ມີແລ້ວ. ເຂົ້າສູ່ບ້ານກຸດສົມບາດເນາະ ກຸດສົມບາດ. ຈາກກຸດສົມ ທານີ ຈາກທຸລະຄົມຫາເມືອງໄຊທານີ ປະມານຢູ່ 30 ປາຍນາທີ. ແດງ.